ເພິ່ນຢູ່ບ້ານໄຮ່ພາວຽງນີ້ບໍ່ໄດ້ໄປໃສເນາະ. ບໍ່ໄດ້ໄປໃສເລີຍ. ໄປເຮັດວຽກຢູ່ວຽງ ເທື່ອໜຶ່ງແລ້ວ ແລ້ວກັບມາ ຢູ່ໄດ້ 3 ປີລະ. ໂອ້ ທຸກໆສົງການນ້ອງຈະກັບມາ. ແລ້ວອັນນີ້ພໍ່ເຈັບແຮງເນາະ ແມ່ລະໂທໃຫ້ຂ້ອຍກັບເອື້ອຍອັນລົງມາ ມາໄດ້ ມາຮອດມື້ດຽວ ແລ້ວພໍ່ເຈັບແຮງກໍພາພໍ່ໄປໂຮງໝໍແຂວງ. ພໍ່ເພິ່ນກໍເສຍຢູ່ໂຮງໝໍ ແລ້ວກໍ ເພິ່ນເສຍຈັກມື້ລະ? 2 ເດືອນ. 2 ເດືອນ. ແລ້ວເອື້ອຍຂ້ອຍກັບຂ້ອຍກໍພາດຽວລົມກັນວ່າ ເອື້ອຍຊິຂຶ້ນໄປຫາເງິນໃຊ້ໜີ້ ແລ້ວນ້ອງນະຕ້ອງຢູ່ກັບແມ່ ເພາະວ່າບໍ່ມີໃຜຢູ່ກັບແມ່. ນ້ອງຍັງນ້ອຍຢູ່ ແບ່ງພາລະດຽວຮັບຜິດຊອບ. ນ້ອງນະຮັບຜິດຊອບດູແລຄອບຄົວທາງນີ້. ແມ່ນ ເພາະວ່ານ້ອງຂາດ ເອີ້ນວ່າຂາດຫົວໜ້າຄອບຄົວໄປແລ້ວ ພີ່ນ້ອງເອີຍ. ຂາດເສົາຫຼັກ ຂາດເສົາຫຼັກ. ສະບາຍດີ ສະບາຍດີພີ່ນ້ອງ ພົບກັບບ່າວຕຽງຄຳນາກາຍ. ຕອນນີ້ບ່າວຕຽງຄຳຢູ່ກັບນ້ອງຊາຍເນາະ ສາວບ້ານໄຮ່ພາວຽງ ພີ່ນ້ອງເອີຍ. ມື້ນີ້ຖືວ່າໄດ້ຮູ້ຈັກກັບນ້ອງເພິ່ນໃນ EP ກ່ອນເນາະ ທີ່ພວກເຮົາໄປເລາະຫາດເນາະ ນ້ອງເນາະ ເລາະຫາດບ້ານໄຮ່ພາວຽງ. ເຊິ່ງບ້ານເພິ່ນນີ້ມີແຕ່ຫຼັງໃຫຍ່ໆເດ້ພີ່ນ້ອງ ແມ່ນບໍ່? ຫຼັງໃຫຍ່ໆເລີຍ. ແລ້ວກໍມື້ນີ້ຊິມາທຳຄວາມຮູ້ຈັກກັບນ້ອງຊາຍຕື່ມ ພີ່ນ້ອງເອີຍ. ນ້ອງຊາຍນີ້ອາຍຸເທົ່າໃດແລ້ວລະ? 21 ປີ. 21 ປີ. ອໍ ໂສດມາທັງ 21 ປີເລີຍ ແມ່ນບໍ່? ກໍບໍ່ ຊຸມື້ນີ້ເດ້ ເຄີຍມີແຟນຢູ່ ກໍເຄີຍມີແຟນຢູ່ ແຕ່ວ່າຄົບໆກັນໄປຕາມພາສາໄວລຸ້ນພີ່ນ້ອງ. ແມ່ນ ຖືວ່າສັດຊື່ເດ້ນີ້ທີ່ບອກ ຄືບ່າວມຸກນີ້ບໍ່ໄດ້ບອກໃດ໋. ງານ ມີແຟນປັດຈຸບັນນີ້ສອງຄົນນີ້ບໍ່ບອກເລີຍ. ແຕ່ວ່ານ້ອງເພິ່ນນີ້ສັດຊື່ ຖືວ່າໂອເຄເນາະ. ດຽວມື້ນີ້ເຮົາມາທຳຄວາມຮູ້ຈັກກັບນ້ອງເພິ່ນຈັກໜ້ອຍໜຶ່ງ ເພາະວ່າເພິ່ນຢູ່ບ້ານໄຮ່ພາວຽງນີ້ບໍ່ໄດ້ໄປໃສເນາະ. ບໍ່ໄດ້ໄປໃສເລີຍ. ໄປເຮັດວຽກຢູ່ວຽງ ເທື່ອໜຶ່ງແລ້ວ ແລ້ວກັບມາ ຢູ່ໄດ້ 3 ປີລະ. ໂອ້ ທຸກໆສົງການນ້ອງຈະກັບມາ. ແລ້ວອັນນີ້ພໍ່ເຈັບແຮງເນາະ ແມ່ລະໂທໃຫ້ຂ້ອຍກັບເອື້ອຍອັນລົງມາ ມາໄດ້ ມາຮອດມື້ດຽວ ແລ້ວກໍພໍ່ເຈັບແຮງກໍພາພໍ່ໄປໂຮງໝໍແຂວງ. ພໍ່ເພິ່ນກໍເສຍຢູ່ໂຮງໝໍແຂວງ. ແລ້ວກໍ ເພິ່ນເສຍຈັກມື້ລະ? 2 ເດືອນ. 2 ເດືອນ. ແລ້ວເອື້ອຍຂ້ອຍກັບຂ້ອຍກໍພາດຽວລົມກັນວ່າ ເອື້ອຍຊິຂຶ້ນໄປຫາເງິນໃຊ້ໜີ້ ແລ້ວນ້ອງນະຕ້ອງຢູ່ກັບແມ່ ເພາະວ່າບໍ່ມີໃຜຢູ່ກັບແມ່. ນ້ອງຍັງນ້ອຍຢູ່ ແບ່ງພາລະດຽວຮັບຜິດຊອບ. ນ້ອງນະຮັບຜິດຊອບດູແລຄອບຄົວທາງນີ້. ແມ່ນ ເພາະວ່ານ້ອງຂາດ ເອີ້ນວ່າຂາດຫົວໜ້າຄອບຄົວໄປແລ້ວ ພີ່ນ້ອງເອີຍ. ຂາດເສົາຫຼັກ ຂາດເສົາຫຼັກໄປແລ້ວນີ້ມັນກໍຫຍຸ້ງຍາກໄປເບິດໃດ໋. ແມ່ນ ບັດນີ້ກໍຄັນວ່າມີໜີ້ມີສິນຕື່ມອີກ ແຮງເຕັກເນາະ. ແມ່ນ ເພາະວ່າພໍ່ເພິ່ນບໍ່ໄດ້ເຂົ້າອັນປະກັນໄພອີ່ຫຍັງຕ່າງໆ ເພິ່ນບໍ່ໄດ້ເຂົ້າ ບໍ່ໄດ້ເຂົ້າອີ່ຫຍັງ. ເຮົາແບບ ກະຄັ້ງໜຶ່ງເນາະ ພໍ່ເຮົາເສຍ ເຮົາກໍຢາກເຮັດໃຫ້ມັນດີທີ່ສຸດ ແບບຫາເງິນແບບຊື້ລົດຊື້ຫຍັງໃຫ້ເພິ່ນ ງາມໃຫ້ເພິ່ນ. ກໍທີ່ໜີ້ສິນນີ້ກໍຄືເກີດຈາກຕົວນີ້. ແມ່ນ ແລ້ວກໍຫຼາຍປັດໄຈ ເຮັດສວນມັນກໍຕ້ອງໄດ້ດາວກ່ອນ ເພາະວ່າເຮົາກໍບໍ່ມີເງິນເປັນກ້ອນເນາະ ຊິໄປຊື້ໜາມໝາກຈັບອີ່ຫຍັງໄປເຮັດ ຂາຍມັນໄດ້ແລ້ວກໍໃຫ້ເພິ່ນ. ບັດນີ້ພໍ່ເພິ່ນມາເສຍກ່ອນຊ້ຳ. ແມ່ນ ກໍເລີຍ ອັນນີ້ຂໍລ່ວງເກີນໜ້ອຍໜຶ່ງ. ໂດຍ ອັນວ່າເປັນໜີ້ຫຼາຍປານໃດ? ເປັນໜີ້ ໜີ້ເອື້ອຍເຮົາຂາຍລົດຈັກໃຊ້ຮຽບຮ້ອຍແລ້ວ ໜີ້ປະມານ 10 ລ້ານເນາະ ແລ້ວໄປແລ້ວ ແລ້ວຕອນນີ້ຍັງໜີ້ໜາມໝາກຈັບ ບໍ່ຮູ້ວ່າຫຼາຍເທົ່າໃດ ເພາະວ່າຍັງບໍ່ໄດ້ຖາມແມ່ເພິ່ນ. ສວນກວ້າງບໍ່ລະ? ກວ້າງເຕີບ. ໂຕເອົາມາເຮັດໜາມຈັບ ເອົາໜາມຈັບມາອ້ອມ. ກວ້າງເຕີບ ເພາະວ່າມັນໄກຈາກບ້ານນີ້ໄປອີກບ້ານໜຶ່ງ ໄປຢູ່ບ້ານກວນໂພ. ເຮົາກໍເປັນກຳລັງໃຈໃຫ້ນ້ອງເນາະ ເພາະວ່າຂາດເສົາຫຼັກແລ້ວກໍມັນກໍຫຍຸ້ງຍາກໄປແຫຼະ. ກໍບັດນີ້ລູກທີ່ວ່າເປັນຫຼັກໄດ້ຫັ້ນນະ ມັນມີແຕ່ຜູ້ຍິງ ແລ້ວກໍສອງເອື້ອຍນ້ອງເນາະ ບໍ່ມີຜູ້ຊາຍເລີຍ. ມີແຕ່ສອງອ້າຍນ້ອງ ກໍຄືອັນນ່າ ນ້ອງຊາຍນີ້ ແລ້ວກໍນ້ອງຫຼາຍ ນ້ອງຫຼາຍຫັ້ນແຫຼະ ກໍເລີຍສອງອ້າຍນ້ອງນີ້ກໍເລີຍຕົກລົງກັນວ່າ ເອື້ອຍເນາະ ເອື້ອຍເປັນຜູ້ສະຫຼະວ່າ ເອື້ອຍຊິໄປຫາເງິນ ແມ່ນ ແລ້ວໃຫ້ນ້ອງນີ້ດູແລແມ່ ຄືເຫັນອັນເຮືອນນະພີ່ນ້ອງເອີຍ ຊິຫຼັງໃຫຍ່ຫຼັງເຕສ່ຳໃດກໍຢ່າ ແຕ່ວ່າຖ້າຂາດເສົາຫຼັກ ຫຼືວ່າຄອບຄົວມັນບໍ່ສົມບູນໄປແລ້ວຫັ້ນນະ ມັນກໍຊິຫຍຸ້ງຍາກໄປເບິດ. ເຮືອນຫຼັງນີ້ກໍບໍ່ໄດ້ຈ້າງເລີຍ ພໍ່ເຮັດເອງ. ເຮັດເອງອີກ. ແມ່ນ ແບບເອົາລົດໄຖນີ້ໄປ ຫີນຊາຍຫຍັງກໍພາທຸກຄົນ ເອົາຢູ່ ເຮັດເອງ ບໍ່ໄດ້ຈ້າງ. ເພາະວ່າບ່າວຕຽງ ຊິວ່າບ່າວຕຽງເຂົ້າໃຈ ຍ້ອນວ່າບ່າວຕຽງນີ້ຄືຜ່ານຈຸດນີ້ມາແລ້ວເນາະ ພໍ່ກໍເສຍແລ້ວ ແມ່ກໍເສຍແລ້ວເນາະ ຄືເວລາທີ່ພໍ່ແມ່ເຮົາເສຍໄປເບິດແລ້ວນີ້ ຄ້າຍໆກັບຫຼັງເຮືອນບໍ່ມີຫຼັງຄາເນາະ. ແມ່ນໆ. ມັນຄືຄິດຫຍັງບໍ່ອອກ ແລ້ວເຮົາປຶກສາໃຜບໍ່ໄດ້ແມ່ນບໍ່? ແມ່ນ. ແຕ່ກ່ອນເຮົາເຄີຍມີພໍ່ທີ່ໃຫ້ຄຳປຶກສາທຸກຢ່າງ ແລ້ວກໍແບກພາລະຄອບຄົວທຸກຢ່າງ ເຮົາພຽງແຕ່ເຮັດຕາມເພິ່ນເນາະ ແລ້ວກໍເພິ່ນ ເພິ່ນພາໄປໃສກໍ ພາເຮັດ ພາສ້າງ ບັດສຸດທ້າຍແລ້ວເຮົາກໍບໍ່ມີ ແຕ່ຈັ່ງໃດກໍສູ້ແຫຼະ ເຮົາກໍຕ້ອງເປັນຜູ້ໃຫຍ່ໃນວັນຂ້າງໜ້າຢູ່ແລ້ວເນາະ. ຄົນເຮົາຢູ່ຮ່ວມກັນບໍ່ມີມື້ໜຶ່ງກັບມື້ໜຶ່ງ ເຮົາກໍຕ້ອງໄດ້ຈາກກັນ ບໍ່ວ່າຈະເປັນຄູ່ຮັກ ບໍ່ວ່າຈະທຸກຄົນນະໃນໂລກນີ້ຍ່ອມຈາກໄປເນາະ. ອັນນີ້ກໍເປັນກຳລັງໃຈໃຫ້ນ້ອງຊາຍນຳ. ມື້ນີ້ມາຮູ້ກັບນ້ອງເນາະ ຖືວ່າຮູ້ບັນຫາຂອງນ້ອງລະ ຫຼາຍສິ່ງຫຼາຍຢ່າງທີ່ນ້ອງເຈີ ແຕ່ນ້ອງກໍຍັງເຂັ້ມແຂງເນາະ. ຊຸມື້ນີ້ເຮັດຫຍັງຊ່ອຍພໍ່ແມ່ແດ່ນ້ອງ? ຊຸມື້ນີ້ຫວາ ນ້ອງກໍຕື່ນມານ້ອງກໍອະນາໄມແບບເຄື່ອງອຸປະກອນອີ່ຫຍັງຕ່າງໆ ເພາະວ່າ ເຮັດວຽກເຮືອນ ຂາຍເຄື່ອງ ແມ່ນ. ບັດນີ້ວຽກໄຮ່ວຽກສວນນີ້ຍັງໄດ້ເຮັດບໍ່? ໄດ້ເຮັດ ເພາະວ່ານ້ອງຫາກໍມາໄດ້ 2 ເດືອນ ມີແຕ່ແມ່ພາໄປແບກຟືນ. ຄັນໄດ້ໄປແລ້ວກໍຊິເຮັດໃຫ້. ແບກຟືນຢູ່ສວນມາໄດ້ສອງຄັນລົດ ກໍໃຫ້ນ້ອງ ອັນລູກລຸງເນາະ ຂັບລົດໃຫ້ໄປເອົາສອງຄົນ. ໂອເຄ. ແຕ່ຕໍ່ໄປກໍໜ້າຈະໄດ້ເຮັດຄືຕອນຍັງນ້ອຍແຫຼະ ຕອນຍັງນ້ອຍເຄີຍເຮັດຫຍັງກໍເຮັດແບບນັ້ນແຫຼະ. ຕອນນີ້ນີ້ເຮົາມີຕົວແບ້ ຕົວງົວ ຕົວຫຍັງວະ? ບໍ່ມີ ແບບແບ້ກໍເສຍໝົດ ມີແຕ່ງົວ ງົວກໍປະມານສອງສາມໂຕ ເພາະວ່າເຮັດນຳງານພໍ່ປະມານ ນາກໍມີເນາະ. ນາມີ ແຕ່ວ່າບໍ່ມີຄົນເຮັດ. ສວນມັນຕົ້ນກໍມີ ແມ່ນ ແຕ່ບໍ່ມີຄົນເຮັດ. ແມ່ນ. ໂອເຄ ບັດນີ້ເຂົ້າເລື່ອງເຮົາພີ່ນ້ອງເອີຍ ມື້ນີ້ອ້າຍຕຽງຮູ້ແລ້ວວ່າກະນ້ອງຢູ່ເຮືອນນ້ອງມັນກະຊິຂາດຜູ້ຊາຍເນາະ ບໍ່ມີຜູ້ທີ່ຈະມາດູແລຊ່ອຍວຽກຄອບຄົວເນາະ ພໍ່ແມ່ ພໍ່ກະເສຍແລ້ວຫັ້ນນະ ຂາດເສົາຫຼັກ. ມື້ນີ້ອ້າຍຊິພາຜູ້ບ່າວມາ ອ້າຍຊິພາຜູ້ບ່າວມາໃຫ້ເລືອກ ເອົາໄວ້ຊ່ອຍງານແມ່. ຖ້າເຮົາໄດ້ຜູ້ບ່າວມາຊ່ອຍ ມັນກະນາກະໄດ້ເຮັດ ສວນກະໄດ້ເຮັດ ມັນກະແບ່ງເບົາພາລະຂອງນ້ອງໄດ້ເນາະ. ໂອເຄ ດຽວອ້າຍຊິແນະນຳໃຫ້ນ້ອງໄດ້ຮູ້ຈັກ. ເອົາ ໄດ້ບໍ່? ອ້າຍຊິແນະນຳຜູ້ບ່າວໃຫ້. ໄດ້. ຖືວ່າພ້ອມເນາະ ພ້ອມທີ່ຈະຮູ້ຈັກ ໂດຍ ກັບຜູ້ບ່າວແລ້ວແມ່ນບໍ່? ພ້ອມແລ້ວ. ຄົນແລກຈະແນະນຳ ອັນນີ້ຜູ້ບ່າວທີ່ເຂົາເອີ້ນວ່າມະນຸດເງິນເດືອນ. ມະນຸດເງິນເດືອນ. ບ່າວມຸກປະນາ ມາ ເຂົ້າມາ ເຂົ້າມາຮ່ວມລາຍການ. ສະບາຍດີບ່າວມຸກ. ສະບາຍດີ. ເອົາ ດຽວຖາມຜູ້ນີ້ກ່ອນ ບ່າວມຸກເປັນຈັ່ງໃດ ນ້ອງເພິ່ນໜ້າຮັກບໍ່? ໜ້າຮັກ ໜ້າຮັກ ໜ້າຮັກ. ເປັນຈັ່ງໃດ ອັນຖືກສາຍນິ້ວສາຍແໜນຢູ່ບໍ່? ຖືກຢູ່ແລ້ວ. ນັ້ນ. ເກີດໃນຮູ້ຈັກນະ. ເອີຍ ສົງໄສ ສົງໄສ ສົງໄສສາຍແໜນປົງລະ. ປົງມາຈາກບ້ານເລີຍ. ຂ້າກັນທັງອ້ອມນີ້ແຫຼະເນາະ. ມັນເປັນຈັ່ງໃດ ບ່າວມຸກນີ້ ຖ້າວ່າເພິ່ນສະໝັກມາເປັນຄູ່ເປັນຄຽງ ຊ່ອຍເຮັດຊ່ອຍສ້າງ ດຳໄຮ່ໄຖນານີ້ ໂອເຄຢູ່ບໍ່ນ້ອງ? ໂອເຄ. ໂອເຄເລີຍເນາະ. ເງິນເດືອນກໍມີ ເງິນເດືອນນີ້ ຖ້າສົມມຸດອັນໄດ້ເປັນຊູ້ເປັນແຟນກັບນ້ອງເພິ່ນນີ້ ເຈົ້າຊິຖືເອງ ຫຼືໃຫ້ນ້ອງເພິ່ນຖື? ໃຫ້ນ້ອງເພິ່ນຖືແຫຼະເນາະ. ເອີຍ ແມ່ນບໍ່ເນາະ? ເອົາ ຮູ້ຈັກ ອັນນີ້ບ່າວມຸກບັນນາເນາະ ນ້ອງຊາຍ. ດຽວມີຜູ້ບ່າວອີກຄົນໜຶ່ງອີກ ຊິແນະນຳໃຫ້ຮູ້ເນາະ ບ່າວຫຼັກ 20. ຜູ້ບ່າວຫຼັກ 20 ອັນນີ້ກໍດີກຣີປະລິນຍາຕີຈາກ ສສ ຫວຽດນາມ. ດຽວຈະແນະນຳໃຫ້ຮູ້ຄື ເອົາ ຂໍເຊີນທາງບ່າວສຸກສັນ ຂໍເຊີນເລີຍ. ທຶນ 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 ສະບາຍດີ. ເອົາ ຜູ້ນີ້ເປັນຈັ່ງໃດ ຜ່ານຢູ່ບໍ່? ຮະ ໄດ້ຢູ່ບໍ່? ຜ່ານ. ຜ່ານເນາະ. ຜ່ານ ຜ່ານ ຖືວ່າສອງຄົນນີ້ໂອເຄເນາະ. ກະ ພໍຊ່ອຍວຽກຊ່ອຍງານພໍ່ແມ່ໄດ້ຢູ່ເນາະ. ອັນນີ້ແນະນຳໃຫ້ຮູ້ຈັກ ອັນນີ້ຄືບ່າວສຸກ ອາຍຸ 39 ປີ ແມ່ນບໍ່? ແນະນຳຕົວເອງ ບ່າວສຸກແນະນຳຕົວເອງ. ປະມານ 30 ຕົ້ນໆ 30 ຕົ້ນໆເນາະ. ອັນນີ້ເອົາຂໍ້ມູນໄວ້ເດີ ເອົາຂໍ້ມູນໄວ້ເພື່ອຊິເຮັດ Take Me Out. ອັນນີ້ເອົາບ່າວມຸກເດ ບ່າວມຸກເດ ອາຍຸເທົ່າໃດລະ? 32 ສີ່ ສູສີກັນເນາະ ອາຍຸສູສີກັນ ຜູ້ບ່າວແກ່ລະ ເລີ່ມລະ ເລີ່ມເຮີມໆລະ. ນ້ອງເພິ່ນ 22 21 21 ເນາະ. ໂອ້ 21 ພໍດີ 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 ຢູ່ໃນຊ່ວງໄວທີ່ໜ້າຈະພ້ອມລະ ທີ່ຈະສ້າງຄອບຄົວໄດ້. ອ້າຍຖາມຈັ່ງຊີ້ວ່າ ຖ້າສົມມຸດວ່າມີຊູ້ມີແຟນ ນ້ອງຊິເອົາຄົນອາຍຸປະມານສ່ຳໃດ? ຂໍພຽງແຕ່ຢ່າເວົ້າວ່າສ່ຳອ້າຍກໍພໍ. ເປັນລຸ້ນອ້າຍກໍໄດ້ ແບບວ່າມີແບບຄວາມຄິດເປັນຜູ້ນຳນະ. ເອົາ ເອົາ ຊິໄດ້ແຂ່ງກັນ. ແຕ່ຢາກໄດ້ອີ່ຫຼີນີ້ ຢາກໄດ້ອາຍຸສ່ຳໃດ? ສ່ຳກັນ ຫຼືອາຍຸລຸ້ນອ້າຍ? ອາຍຸແບບລຸ້ນອ້າຍແບບ ຈັ່ງເປັນຜູ້ໃຫຍ່ດູແລເຮົາໄດ້ເນາະ. 25 ຂຶ້ນໄປ. ໂດຍ. 25 ອັບ 70 ເອົາບໍ່? ຊິເອົາມາ ໄຖນາບໍ່ໄດ້. ເອົາໄຖນາບໍ່ໄດ້. ໂອ້ ເພິ່ນກໍບໍ່ພາໄຖ ເພິ່ນຊິພາໄຖນາ. ສ່ຳບ່າວມຸກບ່າວສຸກນີ້ໂອເຄເນາະ ເກນອາຍຸນີ້ໂອເຄຢູ່. ບາດນີ້ອ້າຍຊິໃຫ້ນ້ອງເລືອກຊະ ລະຫວ່າງສອງຄົນ. ຈີມາຕື່ມອີກ ຫຼືວ່າທຳຄວາມຮູ້ຈັກກັນຫຼາຍກວ່ານີ້ກ່ອນບໍ່? ແມ່ນໆ. ຕອນນີ້ບ່າວມຸກຊິມີວຽກປະຈຳຢູ່ເນາະ ມີວຽກປະຈຳຢູ່ ເພິ່ນກໍມີວຽກປະຈຳທີ່ມີເງິນດຳເງິນເດືອນນະ ວ່າຊັ້ນຊະ. ເງິນເດືອນສູງຢູ່ປາຍໝາກພ້າວພຸ້ນແຫຼະ. ແລ້ວບ່າວສຸກນີ້ຊິບໍ່ມີເງິນເດືອນເນາະ ເພາະວ່າເປັນຄົນຄ້າຂາຍ. ຜູ້ນີ້ເປັນຄົນຄ້າຂາຍເນາະ ມີຮ້ານຂາຍເຄື່ອງກໍ່ສ້າງຢູ່ຫຼັກ 20 ໄປຫຼັກ 20 ໄປຫຼັກ 20 ໄປຫຼັກ 20 ຫັ້ນນະ. ກຳລັງມາແຮງ ກຳລັງມາແຮງເນາະ. ແລ້ວກໍບ່າວມຸກນີ້ກໍຊິດີກຣີຈົບຄູ ຈົບຄູມາ ແຕ່ກໍເພິ່ນກໍເລືອກເສັ້ນທາງ ແຕ່ບໍ່ເຄີຍສອນ ສອນແຕ່ເລື່ອງຄວາມຮັກສາວໆ. ສອນມາຫຼາຍລະ ຖືວ່າປະສົບການເລື່ອງຄວາມຮັກນີ້ ຜູ້ນີ້ນີ້ ອ້າຍຟັນທົງໃຫ້ວ່າ 1000 ເປີເຊັນ. ຖືວ່າຜ່ານມາຫຼາຍນະ ວ່າຊັ້ນຊະ. ຜ່ານຜູ້ຍິງກະເທີຍມາຫຼາຍລະ. ຍ່າງກາຍ ຍ່າງກາຍ ຍ່າງກາຍ. ແຕ່ບ່າວສຸກນີ້ແຫຼະ ຖາມວ່າມີຜູ້ສາວຫຼາຍບໍ່? ຍ່າງກາຍຜູ້ສາວ ເຫັນຢູ່ໃສຂໍເບີຕະຫຼອດ ແຕ່ບໍ່ເຄີຍໂທຫາ. ເພາະວ່າກໍເຫດຜົນສ່ວນໂຕເນາະ ບາງເທື່ອເອົາໄປແລ້ວພັດຢ້ານຕິດຕໍ່ເພິ່ນບໍ່ໄດ້ບໍ່ ບ່າວສຸກ? ອັນນີ້ຂໍນ້ອງເພິ່ນແລ້ວບໍ່? ຍັງ. ຫຼັງຈາກນີ້ຕ້ອງເອົາເນາະ. ເພື່ອມາຫຼິ້ນເດ້. ເຫັນນ້ອງເພິ່ນປັ່ນນ້ຳປັ່ນກໍພໍໄດ້ໂທຫາ. ເອົາ ວັນນີ້ຖາມມາຊິ ຖ້າວ່າຈະເລືອກເປັນຄູ່ນ້ອງອີ່ຫຼີນີ້ ນ້ອງມັກຄົນແບບເຮັດຫຍັງເປັນແດ່? ເຮັດວຽກເຮືອນວຽກຊານໄດ້ ແລ້ວກະເຮັດໄຮ່ເຮັດນາເປັນ ເພາະວ່າແບບເຮົາໄດ້ຢູ່ໃນນີ້ເນາະ ມັນຕ້ອງໄດ້ເຮັດວຽກແບບພວກນີ້ຢູ່ແລ້ວຫັ້ນນະ. ແມ່ນ. ເປັນຜູ້ນຳ. ຖ້າສົມມຸດເນາະ ຖ້າສົມມຸດວ່າເລືອກໄປແລ້ວ ເຂົາເຈົ້າວ່າຊິເອົານ້ອງໄປຢູ່ນຳເດ? ບໍ່ໄປ. ບໍ່ໄປ. ແມ່ນ ເພາະວ່າແມ່ເຮົາຊິຢູ່ກັບໃຜ? ບໍ່ມີຜູ້ຢູ່. ຜູ້ໃດຢູ່ໄດ້ແດ່ນີ້ ສອງຄົນນີ້? ຢູ່ໄດ້ ຢູ່ໄດ້. ບ່າວສຸກເດ? ຢູ່ໄດ້ເນາະ. ເອົາ ກະຖືວ່າເນື້ອຄູ່ເຮົາຢູ່ໃສ ເຮົາກໍຢູ່ຫັ້ນແຫຼະເນາະ ບ່າວມຸກເນາະ. ແມ່ນບໍ່ ບ່າວສຸກ? ແລ້ວນ້ອງກໍຄືກັນ ອັນນີ້ຄືເຫດຜົນຂອງນ້ອງໄດ໋ພີ່ນ້ອງ ເພາະວ່າກໍແນ່ນອນແຫຼະເນາະ ເພາະວ່າສອງເອື້ອຍນ້ອງນີ້ກໍຍັງແບ່ງກັນແລ້ວເນາະ. ແມ່ນ ແບ່ງກັນແລ້ວວ່າ ນ້ອງຊາຍນີ້ຕ້ອງດູແລແມ່ ແລ້ວກະທາງນ້ອງຫຼາຍນີ້ກໍໄປເຮັດງານ ແລ້ວກະສົ່ງເງິນມາ. ແມ່ນ. ມີສາມຄົນ ນ້ອງສາວຫຼ້ານີ້ເພິ່ນຍັງນ້ອຍຢູ່. ຜູ້ຍິງອີກຫັ້ນເນາະ. ແມ່ນ ຜູ້ຍິງ ສາມສາວ. ໂອ້ ພີ່ນ້ອງເອີຍ ກໍຢູ່ໃນເຮືອນນີ້ຜູ້ຍິງເບິດນະ. ມື້ນີ້ອ້າຍກໍເລີຍເຫັນຄວາມຈຳເປັນຂອງຄອບຄົວນ້ອງ ແລະ ຂາດ ເອີ້ນວ່າຂາດຜູ້ຊາຍນະ ກໍເລີຍພາລູກເຂີຍ ມາໃຫ້ເລືອກຄູ່ ມາໃຫ້ເລືອກຄູ່ Take Me. ໃຫ້ເລືອກບາດນີ້ ເອົາວ່າໃນໃຈນ້ອງນີ້ ລະຫວ່າງບ່າວມຸກ ບ້ານນາ ກັບບ່າວສຸກ ນ້ອງຊິເລືອກໃຜ? ເອົາ ເລືອກທັງສອງແລ້ວ. ໂອ້ຍ ເສັດບາດນີ້ ຕາຍ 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 ຕາຍ. ສົມມຸດເລືອກເບິດສອງນີ້ ນ້ອງຊິໃຫ້ເພິ່ນນອນໃສນີ້ເຮີ? ນອນຫ້ອງດຽວ. ນອນ ນອນນຳດຽວສອງຄົນ. ແລ້ວນ້ອງບໍ່ນອນ ນ້ອງໄປນອນນຳແມ່. ເອົ້າ ສະຫຼຸບແລ້ວ ຊຸມເຈົ້າ ໂອເຄ ໂອເຄ ເອົາ ກະເປັນຫຍອກກັນເລ່ນໆ ພີ່ນ້ອງ. ທີ່ຈິງກະຜູ້ໃດຈີບໄດ້ກະຈີບເອົາເນາະ ເພາະວ່າຍັງໂສດ ພ້ອມເປີດໃຈຢູ່ລະ. ໂສດແທ້ ໂສດທີ່ ໂສດອີ່ຫຼີ. ວັນນີ້ ບໍ່ແມ່ນໂສດແຕ່ມື້ນີ້ບາດ ໂສດທຸກມື້. ບັດນີ້ນ້ອງລອງຖາມເພິ່ນດູ ຄືຊິເລືອກຜູ້ນີ້ ຊິເລືອກຜູ້ນີ້ນີ້ເຮັດແນວໃດ? ນ້ອງບໍ່ຢ້ານຫຍັງບໍ່? ຄັນສົມມຸດບ່າວມຸກ ບ່າວສຸກນີ້ ຢ້ານເຂົາມີຊູ້ມີແຟນບໍ່ ຫຼືວ່າເປັນແນວໃດ? ເຮົາຢູ່ບ້ານນອກບ້ານນາແບບຊີ້ຫັ້ນນະ. ເອົາ ບໍ່ຮູ້ຕອບ ບໍ່ຮູ້ຕອບເນາະ ກໍຄື ແມ່ນ ຢ້ານແຕ່ຮັກແທ້ແພ້ເສັ້ນທາງບໍ່? ແມ່ນ ເພາະວ່າທາງເຂົ້າບ້ານກໍທຸລັກທຸເລຂະໜາດ. ແພ້ເຂົາຕັ້ງແຕ່ເສັ້ນທາງເຂົ້າບ້ານແລ້ວເນາະ. ເອົ້າ ບາດນີ້ເປັນຈັ່ງໃດເສັ້ນທາງເຂົ້າບ້ານເພິ່ນ? ບ່າວມຸກເດ້ ເຮັດແນວໃດບາດນີ້? ເພິ່ນເວົ້ານີ້ຢ້ານ ຈັກໜ້ອຍເພິ່ນໄປເຈີແຕ່ສາວທາງດຳເນາະ ມາເຈີທາງແດງພັດ ຢ້ານອ້າຍບ່າວສອງຄົນນີ້ຂີ້ຝຸ່ນເຂົ້າດັງ ເພິ່ນຊິຍອມລະ. ຍອມຖອຍ. ສູ້ບໍ່? ສູ້ບໍ່? ສູ້. ໂອເຄ ຈັ່ງໃດກະ ຖ້າມັນເປັນເນື້ອຄູ່ກະຕ້ອງສູ້ໄປເນາະ. ອັນນີ້ກະຕ້ອງຂໍຂອບໃຈທາງບ່າວສຸກທີ່ຮ່ວມລາຍການ ບ່າວມຸກທີ່ຮ່ວມລາຍການເນາະ. ດຽວເຮົາຍັງຢູ່ກັບນ້ອງຊາຍຕໍ່ອີກຈັກໜ້ອຍເນາະ. ຂອບໃຈບ່າວມຸກເດີ ຂອບໃຈບ່າວມຸກ. ຂໍໃຫ້ສົມຫວັງ ຮັກແທ້ແພ້ໄກຊິດ. ເດີ ໝັ່ນຕອດດຸໆ ດຸໆ. ນ້ຳຍ້ອຍໃສ່ ບໍ່ໄດ້ທ່ຽວມາຫາ ນ້ຳຍ້ອຍໃສ່ຫີນ ຫີນຍັງກ່ອນ ເພິ່ນເວົ້າ ນັບພາສາແມ່ນຫຍັງກັບອັນນ່າ ກ້ອນເນື້ອ ອັນນ້ອຍໆ ຊື່ໆ. ເອົາໃຈເພິ່ນ ເອົາໃຈ ເອົາໃຈ ເອົາໃຈໂລດ. ແລ້ວມັກຢູ່ບໍ່ຄົນເອົາໃຈລະ? ມັກ ມັກເນາະ ມັກຄົນຕາມໃຈ ມັກຄົນຕາມໃຈອີກ ຄົນຕາມໃຈອີກ. ຢາກໄດ້ໄອໂຟນກໍຕ້ອງຊື້ ແມ່ນແນວນັ້ນບໍ່? ກໍເຂົາບໍ່ຮູ້ ໂອເຄ ໂອເຄ ດຽວໃຫ້ນ້ອງພາເລາະເບິ່ງວ່າຢູ່ອັນນີ້ເພິ່ນນີ້ມີສວນບໍ່? ມີ ມີ ມີສວນ ສວນປູກຫຍັງລະ? ປູກໝາກເຜັດ. ພາໄປເບິ່ງໄດ້ບໍ່? ປູກຢູ່ບໍ່ຕອນນີ້? ປູກ ປູກ. ໂອເຄ ໄປ ດຽວພວກເຮົາຕາມນ້ອງເພິ່ນໄປ. ອັນນີ້ກໍຕົ້ນມ່ວງ. ອໍ ປູກ ອັນນີ້ໝາກ ອັນນີ້ມີແຕ່ພໍ່ເຮັດໃຫ້ໝົດທຸກຢ່າງ. ພໍ່ ຖືວ່າພໍ່ອັນເປັນຜູ້ ພໍ່ບໍລິຫານຈັດການເບິດເລີຍ. ແມ່ນ ພໍ່ເຮັດໃຫ້ໝົດເລີຍ. ນີ້ເນາະ. ເອົ້າ ໝາກເຜັດຄືງາມແທ້. ແມ່ນໃຜເປັນຜູ້ເຮັດວຽກພວກນີ້ ມາຫົດມາ? ນ້ອງ ນ້ອງຫົດ. ບາງທີກໍແມ່ ແບບຖ້າແມ່ນໃຜວ່າງກໍຫົດ. ບາງທີກໍ ແຕ່ງາມ ນ້ອງສາວ ງາມອີ່ຫຼີ. ໃສ່ຝຸ່ນຫຍັງອັນນີ້? ຝຸ່ນຂີ້ແບ້. ໂອ້ ຂີ້ແບ້ ຝຸ່ນ ຂີ້ໄກ່ ແມ່ນໆ ຝຸ່ນຂີ້ແບ້ຂີ້ໄກ່ ມັນງາມອີ່ຫຼີ. ແບບ ອໍ ໂຕ ເອົານີ້ ລອງກັດເບິ່ງດູ ເຜັດຢູ່ບໍ່ ບ່າວມຸກ? ເຜັດບໍ່? ປ້ອນມາ ປ້ອນມາສຸກນະ. ເຜັດແທ້ໆເລີຍ. ເອົາ ລອງປ້ອນຜູ້ບ່າວດູ. ຂອບໃຈເດີ. ເອົາແທ້ບໍ່ນີ້? ເອົາແທ້ ເອົາແທ້. ບໍ່ລ້າງກໍໄດ້ດອກ. ບໍ່ລ້າງກໍໄດ້. ເຜັດ ກິນໄດ້. ເປັນໃດ? ບໍ່ເຜັດ ບໍ່ເຜັດ. ມັນຍັງອ່ອນ. ມັນຍັງບໍ່ທັນໄດ້ແກ່. ມັນຈະປ້ອນຄືນໄດ້ບໍ່ນີ້? ບໍ່ກິນເຜັດ. ບໍ່ແມ່ນອັນເພິ່ນບໍ່ກິນເຜັດດອກ ເພິ່ນຂີ້ດຽດ. ພີ່ ໂອ້ ສວນເພິ່ນ ພີ່ນ້ອງ ພີ່ນະ. ອັນນີ້ໝາກຖົ່ວແມ່ນບໍ່ລະ? ໂດຍ ແມ່ ແມ່ຫາກະປູກເບິ່ງພີ້. ມີໝາກເລັ່ນອີກໃດ໋. ມີ ຕອນນັ້ນຈົນເຕັມນີ້ເລີຍ. ໂອ້ ປ້ອນໝາກເລັ່ນອັນບ່າວມຸກບາດນີ້. ຈັບເອົາໄປ ໄປພຸ້ນໄປ. ດຽວເດີ ໄອ້ຫາມຸມກ່ອນເດີ. ດຽວນະ ສາມ ສອງ ໜຶ່ງ. ເອີຍ ອິດສາບໍ່? ເສັດແທ້ໆ ເອົາອັບຮູບ. ເປັນໃດ ແຊບເວີຍ. ແຊບ ແຊບ. ຫວານເນາະ ໝາກເລັ່ນເນາະ. ໝາກເລັ່ນຫວານ. ໝາກເລັ່ນມັນຫວານບໍ່ລະ? ມັນຂຶ້ນກັບໃຈເນາະ. ແມ່ນ ມັນຂຶ້ນກັບໃຈ. ຜູ້ປ້ອນນີ້. ແລ້ວມາກິນດິບ ກິນແບບນີ້ເລີຍ ກິນສົດໆເລີຍ. ເບິ່ງດູ ເອົາມາໃຫ້ເບິ່ງດູ. ເອົາລອງດູພີ່ ຫວານ. ບໍ່ໄດ້ ບໍ່ໄດ້ ບໍ່ຜ່ານ ເຮົາບໍ່ຜ່ານ. ເດີ ຂອບໃຈ ຂອບໃຈ. ເປັນໃດພີ່? ມີໝາກສາລີໝາກຫຍັງຄົບ. ບໍ່ ທີ່ຈິງຫັ້ນ ຄັນກິນໝາກເລັ່ນດິບນີ້ໄດ໋ ເພິ່ນວ່າຜິວງາມບໍ່? ເພິ່ນວ່າ ເຄີຍໄດ້ຍິນມາບໍ່? ເຮົາກິນບໍ່ໄດ້. ຄັນເອົາໄປຕຳສົ້ມກິນໄດ້. ແມ່ນໆໆໆ ມັນສົ້ມจี๊ດເລີຍ. ແຊບ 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 ແຕ່ວ່າມັນ ເນາະ ບໍ່ໄດ້ອັນຫຼາຍເທື່ອເນາະ ເຮົາຈັ່ງຫາຊື້ແນວຢູ່ແນວກິນເນາະ ມາໃຫ້ນ້ອງເພິ່ນແຕ່ງກິນ ແຕ່ງກິນຄູ່ມື້ບໍ່ລູກ? ບໍ່ລະ ສ່ວນຫຼາຍມີແຕ່ແມ່ ມີແຕ່ແມ່ ແຕ່ນ້ອງກໍເຮັດເປັນຢູ່ບໍ່? ເຮັດເປັນ ເຮັດເປັນຢູ່ ແຕ່ວ່າກໍບໍ່ໄດ້ເກັ່ງຂະໜາດນັ້ນ ເພາະວ່າເຮົາໄປເຮັດວຽກເນາະ ແບບມີແຕ່ຊື້ແນວກິນມາກິນ. ແຕ່ວ່າກໍພໍຮູ້ຢູ່ ກໍເປັນເຮັດຢູ່ບາງຢ່າງ ບາງຢ່າງກໍເຮັດບໍ່ເປັນ ສ່ວນຫຼາຍຈະເຮັດເປັນແຕ່ໃນສິ່ງທີ່ຕົວເອງມັກກິນ ມັກກິນ ແມ່ນ ເຊັ່ນ ຕຳບັກຫຸ່ງ ແມ່ນ ແກງໜໍ່ໄມ້ ແກງໜໍ່ໄມ້ ແກງໜໍ່ໄມ້ນີ້ໃສ່ຢານາງຢູ່ບໍ່? ໃສ່ ຄື ຢານາງກໍມີຢູ່ເຮືອນ ຄືຊຸມື້ນີ້ຂອງຢູ່ຂອງກິນຂອງນ້ອງຫັ້ນ ຊື້ເອົາບໍ່ ຫຼືວ່າຈັ່ງໃດ? ຊື້ ເພາະວ່າແຕ່ກີ້ພໍ່ຫາ ແບບພໍ່ໄປຫາປາຢູ່ນ້ຳເຊເນາະ ແຕ່ພໍພໍ່ບໍ່ຢູ່ເຮົາໄດ້ຊື້ ມີແຕ່ຜູ້ຍິງເນາະ ມີແຕ່ໃຊ້ ບາງທີກະໄປກ້ານຂຽດ ນ້ອງໄປກ້ານຂຽດ ກ້ານຈີນາຍ ບາງຢ່າງທີ່ມັນຫາໄດ້ເຮົາກະຫາ ຢ່າງເປັນແບບຊີ້ນໝູ ຊີ້ນງົວ ຊີ້ນຄວາຍ ຫຍັງປະມານນີ້ກະໄດ້ຈຳເປັນຕ້ອງໄດ້ໄປຊື້ ເພາະວ່າມັນບໍ່ມີໃຜ. ແມ່ນໆໆ ເຮົາຕ້ອງເຮັດເບິດທຸກຢ່າງເນາະ ຄື ອ້າຍເຫັນລົດໄຖ ລົດໄຖຢູ່ເຮືອນແມ່ນບໍ່? ແມ່ນ ລົດໄຖ ຂັບເປັນຢູ່ບໍ່? ຂັບເປັນບໍ່? ຂັບເປັນ ແຕ່ວ່າ ຕິດຈັກບໍ່ເປັນ ຕິດບໍ່ເປັນ ແບບເບື້ອງຊ້າຍເບື້ອງຂວາ ໄດ້ຢູ່ ຂັບໄດ້ ເພາະວ່າຕອນຍັງນ້ອຍພໍ່ສອນຂັບ. ແຕ່ກໍຂັບ ແຕ່ວ່າຄວາມໝາຍຄືຕອນປັ່ນຕິດຈັກທຳອິດຫັ້ນນະ ມັນແຂງ ມັນໜັກເດ້ ແຕ່ວ່າໃສ່ເລກກໍບໍ່ເປັນນະ ມີແຕ່ແບບຂັບໄປຊື່ໆ. ສະແດງວ່າມີລົດໄຖນີ້ ຄັນຊິເອົາໄປໃສຕ້ອງຍູ້ ຫຼືວ່າເຂັນໄປ? ແມ່ນ. ດຽວຊິຖາມກ່ອນ ບ່າວມຸກເປັນບໍ່ຂັບລົດໄຖ? ເປັນ. ຕິດລົດໄຖເປັນບໍ່? ໄດ້ ໄຖນາໄດ້ຢູ່ ເຂົ້າສະເປັກເລີຍ. ຢູ່ເຮືອນເຮັດນາ. ແຕ່ເອົາກັບບ່າວສຸກນີ້ເພິ່ນຊິພາຂາຍເຄື່ອງ ແຕ່ເອົາກັບບ່າວມຸກນີ້ດຳນານຳນ້ອງເປັນ ໄຖນາໃຫ້ນ້ອງໄດ້. ໄດ້ ໄດ້. ມີສິດຕັດສິນແລ້ວບາດນີ້ ມີສິດຕັດສິນໃຈໄດ້ແລ້ວເນາະ. ແມ່ນໆ. ຕັດສິນໃຈງ່າຍຂຶ້ນແຫຼະ ໄຖນາກໍເປັນ ແຕ່ບ່າວສຸກນີ້ພາໄປຂາຍເຄື່ອງຢ່າງດຽວ ນັບແຕ່ເງິນນະ ເຮັດແຕ່ບັນຊີເນາະ ບ່າວສຸກເນາະ. ບໍ່ແມ່ນບໍ່ເປັນກຳມະກອນ ເປັນກຳມະກອນ ເປັນກຳມະກອນ ເປັນເຈ້ນັບເງິນຢ່າງດຽວນະ. ໂປຣໂມດ ຂາສະຂາໂປຣໂມດ. ສວຍງາມ ສວຍງາມພີ່ນ້ອງ. ກວ້າງເນາະ ສວນ. ອັນນີ້ບໍ່ ເອົາລົດໄຖໄປເອົາ ເອົາ ແລ້ວໃຜຕິດຈັກລົດໄຖໃຫ້ຊັ້ນ? ລູກລຸງ. ລູກລຸງ ນີ້ ຖ້ານ້ອງຍັງຕັດສິນໃຈບໍ່ໄດ້ ອ້າຍຍັງມີຜູ້ບ່າວຄົນໜຶ່ງອີກແນະນຳໃຫ້ ເດີນທາງມາຈາກປະເທດໄທໄດ໋ ຜູ້ບ່າວເມຍເຜີແທ້. ສະບາຍດີ. ເຄີຍໄດ້ເຫັນບໍ່ ບ່າວຕ້ອມສາວຈ່ອຍ ທີ່ຜູ້ສາວ ໂອ້ ຄົນຫຼໍ່ແຮງນະ ຫຼໍ່ທີ່ສຸດໃນປະເທດໄທລະ ສາວລາວນີ້ຈົນຈ້າງຍົນໄປຫານະ ແທ້ ຜູ້ນີ້ແຫຼະ. ເອົາເລີຍ. ເປັນໃດບ່າວຕ້ອມ ນ້ອງສາວເພິ່ນເປັນຈັ່ງໃດ? ໜ້າຮັກຢູ່ບໍ່? ໜ້າຮັກຢູ່ເນາະ ຢ່າເວົ້າແຮງ ຢ່າເວົ້າແຮງ ອອກສື່ຢູ່. ຄັນສົມມຸດລາວຍັງບໍ່ມີເມຍນີ້ ມັກຢູ່ບໍ່ລະ? ໄດ້ບໍ່ສ່ຳນີ້? ບໍ່ ອາຍຸສ່ຳນີ້ໄດ້ຢູ່ບໍ່? ພໍໄດ້ຢູ່ບໍ່ສ່ຳລາວ? ກໍຕ້ອງເບິ່ງວ່ານິໄສໃຈຄໍເຮົາໄປ ເຂົ້າກັນໄດ້ບໍ່ນະ ຕ້ອງແນວນັ້ນ. ແຕ່ວ່າແນວໃດກໍໃນໃຈໄດ້ສອງຄົນລະ ບ່າວມຸກກັບບ່າວສຸກ ເອົາເບິດສອງ ຮຽບຮ້ອຍ. ໃຫ້ນອນຫ້ອງດຽວກັນອີກ ໃຫ້ນອນຫ້ອງດຽວກັນໄດ໋ ບ່າວມຸກກັບບ່າວສຸກນອນນຳກັນ ລາວລະໄປນອນນຳແມ່ລາວ. ເປັນຈັ່ງໃດລະບາດນີ້ ບ່າວຕ້ອມ ເປັນຈັ່ງໃດລະບາດນີ້? ເນາະ ເປັນຕາອຸກຢູ່ເດ້ເນາະ. ໂອເຄ ດຽວຂອບໃຈນ້ອງເພິ່ນເນາະ ເຮົາກໍຊິໄດ້ອອກເດີນທາງໄປຕໍ່ອີກ. ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເພິ່ນບໍ່ຂີ້ຄຸຍເນາະ ເພິ່ນລົມເປັນກັນເອງເລີຍ. ຈັກມາເປັນເຂີຍເພິ່ນແມ່ນບໍ່? ແມ່ນ ຫັ້ນເດ້ ສະອອນລາວເປັນຜູ້ງາມ ນັ້ນນະ ງາມຄູ່ບ້ານ. ເອົາ ໂອເຄ ດຽວບ່າວຕຽງຂໍລ່ຳລາໄປພຽງສ່ຳນີ້ເລີຍເນາະ ເອົາໄວ້ໂອກາດໜ້າເນາະ ແລ້ວຈັ່ງມາເຈີກັນໃໝ່ ດຽວຈະມານຳສະເໜີວິຖີຊີວິດຂອງນ້ອງໄປສວນມັນຕົ້ນກໍໄດ້ເນາະ. ໂດຍ. ເອົາໄວ້ໂອກາດໜ້າ ດຽວໃຫ້ນ້ອງຂັບລົດໄຖໄປສວນມັນຕົ້ນພີ່ນ້ອງ. ແຕ່ວ່າບ່າວມຸກຕ້ອງມາຕິດຈັກລົດໄຖໃຫ້ກ່ອນເດີ. ບ່າວມຸກຕ້ອງມາງານນີ້. ສຳລັບ ໄປດີ ຕຽງຕ້ອງເຕີມເງິນໃຫ້ເພິ່ນກ່ອນ. ແມ່ນ ສຳລັບ EP ນີ້ ດຽວ ສຳລັບ EP ນີ້ມາຮອດນີ້ເນາະ ດຽວບ່າວຕຽງຄຳກໍຊິໄດ້ລ່ຳລາໄປພ້ອມກັບນ້ອງຊາຍ ໄວ້ສ່ຳນີ້ກ່ອນ ພົບກັນໃໝ່ EP ໜ້າ ຂອບໃຈຫຼາຍໆ ສະບາຍດີ.